ອມດຽວກັນນີ້ ໃນການດຳເນີນກອງປະຊຸມສະພາໃນພາກບ່າຍຂອງມື້ວານນີ້ ກໍໄດ້ມີການຮັບຟັງກ່ຽວກັບການເຄື່ອນໄຫວວຽກງານໃນຕະຫຼອດໄລຍະ 5 ປີ ກໍຄື 2021 ເຖິງ 2025 ປະຈຳປີ 2025 ພ້ອມກັບທິດທາງແຜນການໃນ 5 ປີຕໍ່ໜ້າ ກໍຄື 2026 ເຖິງ 2030 ແລະ ປະຈຳປີ 2026 ຂອງທາງສານປະຊາຊົນສູງສຸດ ແລະ ອົງການໄອຍະການປະຊາຊົນສູງສຸດ. ບັນດາສະມາຊິກສະພາແຫ່ງຊາດໄດ້ຮັບຟັງການລາຍງານຈາກທ່ານນາງ ວຽງທອງ ສີພັນດອນ ປະທານສານປະຊາຊົນສູງສຸດວ່າ ຜ່ານມາສານປະຊາຊົນສູງສຸດໄດ້ເອົາໃຈໃສ່ໃນການລົງຕິດຕາມຊຸກຍູ້ວຽກງານວິຊາສະເພາະຢູ່ສານປະຊາຊົນຂັ້ນລຸ່ມຕາມສາຍຕັ້ງ ເພື່ອຊອກຫາສາເຫດທີ່ມີຂໍ້ບົກຜ່ອງ ຫຼື ບໍ່ຖືກຕ້ອງ, ນຳເອົາບັນຫາດັ່ງກ່າວນີ້ໄປສົມທົບກັບຜູ້ພິພາກສາສານທີ່ຕັດສິນ ເຊັ່ນ ລົງຕິດຕາມຊຸກຍູ້ການພິຈາລະນາແກ້ໄຂຄະດີແພ່ງ, ການຄ້າ, ຄອບຄົວ, ແຮງງານ, ປົກຄອງ, ອາຍາ, ເດັກ ຢູ່ສານປະຊາຊົນທ້ອງຖິ່ນໃນຂອບເຂດທົ່ວປະເທດ, ໄດ້ພິຈາລະນາຕັດສິນຄະດີໄດ້ 910 ເລື່ອງ, ຈັດຕັ້ງຄະນະສານເຄື່ອນທີ່ໄປຕັດສິນຢູ່ຄ້າຍຄຸມຂັງ ແລະ ທ້ອງຖິ່ນບ່ອນທີ່ຄູ່ຄວາມອາໄສຢູ່, ໄດ້ເອົາໃຈໃສ່ຊຸກຍູ້ຕິດຕາມສານປະຊາຊົນທ້ອງຖິ່ນໃນການດຳເນີນຄະດີໃຫ້ຖືກຕ້ອງຕາມກົດໝາຍ. ໃນໄລຍະ 5 ປີຜ່ານມາ, ມີຄະດີເຂົ້າມາສານປະຊາຊົນ ແລະ ສານທະຫານທັງໝົດໃນທຸກຂັ້ນໃນທົ່ວປະເທດ 35,069 ເລື່ອງ, ແກ້ໄຂ 31,937 ເລື່ອງ, ເທົ່າກັບ 91.7 ສ່ວນຮ້ອຍ. ທຽບໃສ່ມະຕິກອງປະຊຸມສະພາຄັ້ງທີ 4 ຂອງອົງຄະນະພັກສານປະຊາຊົນສູງສຸດ ປະຕິບັດໄດ້ລື່ນຄາດໝາຍທີ່ວາງໄວ້ 85 ສ່ວນຮ້ອຍ. ຄະດີຍັງຄ້າງ 3,131 ເລື່ອງ, ຄະດີຂັ້ນຕົ້ນ ເຂດ, ແຂວງ, ນະຄອນຫຼວງວຽງຈັນ ແລະ ສານທະຫານພາກ ຄ້າງມາທັງໝົດ 2,233 ເລື່ອງ, ເຂົ້າໃໝ່ 27,119 ເລື່ອງ, ລວມມີ 29,352 ເລື່ອງ, ແກ້ໄຂ 27,111 ເລື່ອງ, ເທົ່າກັບ 92.37 ສ່ວນຮ້ອຍ, ຍັງຄ້າງ 2,241 ເລື່ອງ. ດ້ານການພິຈາລະນາຄະດີ, ຄະດີຂັ້ນຕົ້ນ ເຂດ, ແຂວງ ແລະ ສານທະຫານພາກ, ຄະດີອາຍາແກ້ໄຂໄດ້ 92.38 ເປີເຊັນ, ຄະດີແພ່ງແກ້ໄຂໄດ້ 72.15 ເປີເຊັນ, ຄະດີການຄ້າແກ້ໄຂໄດ້ 80.79 ເປີເຊັນ, ຄະດີຄອບຄົວແກ້ໄຂໄດ້ 86.35 ເປີເຊັນ, ຄະດີເດັກແກ້ໄຂໄດ້ 87.34 ເປີເຊັນ, ຄະດີແຮງງານແກ້ໄຂໄດ້ 88.09 ເປີເຊັນ, ສານທະຫານແກ້ໄຂໄດ້ 93.50 ເປີເຊັນ. ຄະດີຂັ້ນອຸທອນ ຢູ່ສານປະຊາຊົນແຂວງ, ພາກ ແລະ ສານທະຫານຂັ້ນສູງ, ຄະດີອາຍາແກ້ໄຂໄດ້ 85.73 ເປີເຊັນ, ຄະດີແພ່ງແກ້ໄຂໄດ້ 69.1 ເປີເຊັນ, ຄະດີການຄ້າແກ້ໄຂໄດ້ 82 ເປີເຊັນ, ຄະດີຄອບຄົວແກ້ໄຂໄດ້ 79.1 ເປີເຊັນ, ຄະດີເດັກກຳລັງຄົ້ນຄວ້າສອງເລື່ອງ, ຄະດີແຮງງານແກ້ໄຂໄດ້ 63.63 ເປີເຊັນ, ສານທະຫານຂັ້ນຕົ້ນແກ້ໄຂໄດ້ 78.57 ເປີເຊັນ. ຈາກນັ້ນ, ທ່ານ ໄຊຊະນະ ໂຄດພູທອນ ຫົວໜ້າອົງການໄອຍະການປະຊາຊົນສູງສຸດ ກໍໄດ້ລາຍງານການຈັດຕັ້ງປະຕິບັດວຽກງານໄອຍະການປະຊາຊົນສູງສຸດ 5 ປີ 2021 ເຖິງ 2025 ແລະ ທິດທາງແຜນການ 5 ປີ 2026 ເຖິງ 2030 ວ່າ ໄລຍະ 5 ປີຜ່ານມາ 2021 ເຖິງ 2025 ມີຄະດີອາຍາ 56,683 ເລື່ອງ, ໄດ້ແກ້ໄຂແລ້ວ 56,196 ເລື່ອງ, ເທົ່າກັບ 99.14 ສ່ວນຮ້ອຍ. ເຂົ້າຮ່ວມຖະແຫຼງໃນທີ່ປະຊຸມສານ 31,942 ເລື່ອງ, ສານຕັດສິນເອົາຕາມຄຳຖະແຫຼງ 30,888 ເລື່ອງ, ເທົ່າກັບ 96.7 ສ່ວນຮ້ອຍ. ມີຄະດີແພ່ງ 11,532 ເລື່ອງ, ແກ້ໄຂແລ້ວ 11,437 ເລື່ອງ, ເທົ່າກັບ 99.17 ສ່ວນຮ້ອຍ. ໄດ້ຖະແຫຼງໃນທີ່ປະຊຸມສານ 8,031 ເລື່ອງ. ສານຕັດສິນເອົາຕາມການຖະແຫຼງ 7,691 ເລື່ອງ, ເທົ່າກັບ 95.77 ສ່ວນຮ້ອຍ. ສຸມໃນປີ 2026 ໜຶ່ງ ເພີ່ມທະວີການສຶກສາອົບຮົມການເມືອງແນວຄິດໃຫ້ຖັນແຖວສະມາຊິກພັກ, ພະນັກງານລັດຖະກອນຢ່າງເປັນຈຸດສຸມ, ແນໃສ່ປັບປຸງຄຸນທາດການເມືອງ, ຄວາມຈົງຮັກພັກດີຕໍ່ພັກ, ຕໍ່ປະເທດຊາດ ແລະ ຮັບໃຊ້ປະຊາຊົນດ້ວຍຄວາມຊື່ສັດບໍລິສຸດ, ເດັດດ່ຽວ, ຈຳກັດ ແລະ ຕ້ານປາກົດການຫຍໍ້ທໍ້ໃນຖັນແຖວສະມາຊິກພັກ, ພະນັກງານລັດຖະກອນໃນລະບົບອົງການໄອຍະການປະຊາຊົນ. ສອງ ສຸມໃສ່ປັບປຸງກົງຈັກການຈັດຕັ້ງ, ການແຕ່ງຕັ້ງ, ການຊັບຊ້ອນ ແລະ ການປະສານສົມທົບກັບພາກສ່ວນກ່ຽວຂ້ອງ ເພື່ອປັບປຸງກົງຈັກການຈັດຕັ້ງຢູ່ສູນກາງ ແລະ ທ້ອງຖິ່ນ ເພື່ອສ້າງຄວາມເຂັ້ມແຂງໃນການຈັດຕັ້ງປະຕິບັດພາລະບົດບາດຂອງອົງການໄອຍະການປະຊາຊົນ ແລະ ສຸມໃສ່ສ້າງຫ້ອງການອົງການໄອຍະການປະຊາຊົນ, ອົງການໄອຍະການເຂດປະຈຳເມືອງ ໃນເມືອງທີ່ມີເງື່ອນໄຂໃນຂອບເຂດທົ່ວປະເທດ. ໃນປີ 2025 ການແກ້ໄຂຄະດີອາຍາຂັ້ນຕົ້ນໄດ້ຮັບສຳນວນຄະດີເຂົ້າໃໝ່ 7,973 ເລື່ອງ ແລະ ສຳນວນຄະດີຄ້າງມາແຕ່ປີ 2024 ຈຳນວນ 1,070 ເລື່ອງ, ລວມທັງໝົດ 9,007 ເລື່ອງ, ໄດ້ແກ້ໄຂແລ້ວ 8,562 ເລື່ອງ ເທົ່າກັບ 95.6 ສ່ວນຮ້ອຍ ແລະ ກຳລັງຄົ້ນຄວ້າ 445 ເລື່ອງ. ໃນຈຳນວນທີ່ແກ້ໄຂນັ້ນ ໄດ້ສົ່ງເຈົ້າໜ້າທີ່ເພື່ອດຳເນີນການສືບສວນສອບສວນຄືນໃໝ່ 1,397 ເລື່ອງ, ສັ່ງຟ້ອງຂຶ້ນສານ 6,646 ເລື່ອງ, ໂຈະການດຳເນີນຄະດີ 16 ເລື່ອງ, ຊັດມ້ຽນຄະດີ 365 ເລື່ອງ, ແກ້ໄຂທາງບໍລິຫານ 79 ເລື່ອງ, ສານສົ່ງກັບຄືນ 59 ເລື່ອງ. ໃນຈຳນວນທີ່ໄດ້ຮັບການສັ່ງຟ້ອງຂຶ້ນສານນັ້ນ, ພະນັກງານໄອຍະການປະຊາຊົນໄດ້ເຂົ້າຮ່ວມຖະແຫຼງໃນທີ່ປະຊຸມສານ 4,073 ເລື່ອງ, ສານພິຈາລະນາຕັດສິນເອົາຕາມຄຳຖະແຫຼງ 4,052 ເລື່ອງ ເທົ່າກັບ 99.48 ສ່ວນຮ້ອຍ, ສານຕັດສິນເອົາຕາມຄຳຖະແຫຼງບາງສ່ວນ 11 ເລື່ອງ ເທົ່າກັບ 0.27 ສ່ວນຮ້ອຍ. ພາຍຫຼັງທີ່ໄດ້ຮັບຟັງການລາຍງານຂອງສານປະຊາຊົນສູງສຸດ ແລະ ອົງການໄອຍະການປະຊາຊົນສູງສຸດແລ້ວ, ທ່ານນາງ ທຸມມາລີ ວົງພະຈັນ ປະທານກຳມາທິການຍຸຕິທຳ ຕາງໜ້າຄະນະປະຈຳສະພາແຫ່ງຊາດ ໄດ້ປະກອບຄຳເຫັນເຂົ້າໃສ່ບົດລາຍງານຂອງທັງສອງອົງການດັ່ງກ່າວ ໃນການຈັດຕັ້ງປະຕິບັດວຽກງານຕະຫຼອດໄລຍະຜ່ານມາ. ພ້ອມກັນນັ້ນ, ບັນດາສະມາຊິກສະພາແຫ່ງຊາດກໍໄດ້ພ້ອມກັນປະກອບຄຳຄິດເຫັນ ເພື່ອໃຫ້ການຈັດຕັ້ງປະຕິບັດວຽກງານຂອງສານປະຊາຊົນ ແລະ ອົງການໄອຍະການປະຊາຊົນປະກອບສ່ວນເນື້ອໃນໃຫ້ຄົບຖ້ວນສົມບູນ. ກອງປະຊຸມຄັ້ງນີ້ໂດຍການເປັນປະທານຂອງທ່ານນາງ ສຸນທອນ ໄຊຍະຈັກ ຮອງປະທານສະພາແຫ່ງຊາດ, ເຊິ່ງບັນດາທ່ານສະມາຊິກສະພາແຫ່ງຊາດໄດ້ປະກອບຄຳຄິດເຫັນ ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານດັ່ງກ່າວນີ້ສາມາດນຳໄປຈັດຕັ້ງປະຕິບັດສອດຄ່ອງກັບຕົວຈິງ.